ແຕ່ເຊົ້າຈົນຄ່ຳ ກັບມາກໍຕຳເຂົ້າ ພີ່ນ້ອງເອີຍເນາະ. ບໍ່ຕຳກໍບໍ່ມີເຂົ້າມາເນາະ ຊິຈ້າງສີເອົາກໍ ມັນເຂົ້າເຮົາບໍ່ຫຼວງບໍ່ຫຼາຍເນາະ. ຊ່ວງນີ້ບໍ່ຫຼາຍ ເຂົ້າຍັງໝົດແລ້ວ. ເອົາ ມາບັດນີ້ ອັນງາທີ່ເພິ່ນຕັດອອກໜໍ່ອອກແໜງນີ້ກະອອກດອກເລີຍພີ່ນ້ອງເອີຍ ໝາກຫວດເນາະ ອອກຄືເກົ່າ. ປ້າ ປີລາວກໍຈົນຍາວແລ້ວນີ້ເນາະ ເລື້ອຍໆຢູ່ ເພິ່ນຄືບໍ່ຕັດເດ້ເນາະ ສອງອັນນີ້. ອ້າໂທ້ເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະຢາມຖາມຂ່າວ ຖາມຂ່າວກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດທາງນ້ອງມາຍເຮົາເນາະ ສຳລັບເດັກນ້ອຍຂະຫຍັນຄືເກົ່າຄືເດີມຂອງນ້ອງເພິ່ນເນາະ ເປັນຈັ່ງໃດ ໄດ້ໄປຫາຂອງຢູ່ຂອງກິນ ຂອງຄ້າຂອງຂາຍຢູ່ບໍ່ຊ່ວງນີ້ ພີ່ນ້ອງເນາະ. ດົນໆໄດ້ເຂົ້າມາຢ້ຽມມາຢາມ ແວະຖາມຂ່າວຖາມຄາວເນາະ. ເອົາ ກ່ອນອື່ນສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ພົບພໍ້ກັນມື້ນີ້ມາອັບເດດຖາມຂ່າວຖາມຄາວທາງຄອບຄົວນ້ອງມາຍນ້ອງທາຍເນາະ. ເປັນຈັ່ງໃດ ທາງໄຮ່ທາງສວນແລ້ວລະບໍ່ ພີ່ນ້ອງເອີຍເນາະ. ໄປ ຈັ່ງໃດກະຊົມກັນພຸ້ນ ພີ່ນ້ອງເອີຍເນາະ. ອ້າໂທ້ ມາບັດນີ້ບໍ່ແມ່ນມີຄູ່ຄອງແລ້ວບໍ່ເນາະ ຄືບັກໃຫຍ່ໆລະບາດນີ້ເນາະ ເປັນສາວຮຽບຮ້ອຍເລີຍ. ໂອ້ຍ ບໍ່ ຮອດເດ້ ດົນແລ້ວບໍ່ໄດ້ເຫັນລະບ່າວ ວ່າ ມາບັດນີ້ຈົນເປັນສາວເນາະ. ບໍ່ແມ່ນມີຜູ້ບ່າວມາຈີບແລ້ວໄປຈັກດອກນີ້ ບໍ່ເນາະລະ. ສະບາຍດີ ສະບາຍດີເນາະ ສະບາຍດີເດີ. ດົນແລ້ວບໍ່ເຫັນລະບ່າວ. ໂດຍ ໂດຍ ເປັນຈັ່ງໃດ ທາງໄຮ່ທາງສວນແລ້ວນະ? ໂດຍ ເມືອແຕ່ໄຮ່ນັ້ນແຫຼະ ຫາກັນມາ. ໂດຍ ຍັງບໍ່ແລ້ວບໍ່? ຍັງ ຍັງຫຼາຍ. ທາງບ່ອນໃໝ່ຫຼືບ່ອນເກົ່າ? ບ່ອນໃໝ່ອີກ. ບ່ອນໃໝ່. ໂດຍ ຕິດກັບບ່ອນເກົ່າເຮົາເຮັດນັ້ນແຫຼະ ຕິດກັບບ່ອນເກົ່າ. ໂດຍ ໂອ້ ເພື່ອຊິແລ້ວເນາະ ປະມານ 2 ທິດນີ້ແຫຼະ. 2 ທິດນີ້ແລ້ວບໍ່? ເຮົາເຮັດປະມານ 2 ທິດ ຍັງຫຼາຍ ຍັງຫຼາຍ. ໂດຍ ປະມານມື້ອື່ນໄປສາມຄົນ ເພາະຂ້ອຍໄປດອງມື້ອື່ນ ໄປດອງມື້ອື່ນເນາະ ມື້ອື່ນເຈົ້າ ແມ່ ນ້ອງ. ໂດຍ ໂອ້ ອັນນີ້ອຸປະກອນທາງນີ້ເນາະ. ໂດຍ ມື້ນີ້ເຮົາໄປສີ່ບໍ່? ໂດຍ ມື້ນີ້ໄປສີ່ຄົນເນາະ ຫາກະກັບມາ ໄປຕອນເຊົ້າທຸກມື້ແລ້ວຫວາ? ບໍ່ໄດ້ໄປສະເພາະວັນທິດແລ້ວຫວາ? ໂດຍ ວັນທິດໄປບໍ່ໄດ້ ວັນທິດບໍ່ໄດ້ໄປເນາະ. ໂດຍ ປະມານຫົກມື້ເຮັດນັ້ນແຫຼະ. ເນາະ ເອົາ ກໍຖືວ່າກຳລັງບຸກເບີກໄຮ່ໃໝ່ເນາະ. ໂດຍ ຄືແດດແທ້ບ່ອນນີ້ເນາະ ຫາຢູ່ບ່ອນຮົ່ມເປັນຫຍັງລະເນາະ ບ່ອນໃດຮົ່ມໆນະ. ເອີຍ ຟືນລາວກໍເຕັມຢູ່ເນາະ ໄມ້ຢາງໂບງ ພີ່ນ້ອງເອີຍ. ໂອ້ ຂອງປູກຂອງຝັງເດ້ ໄປ ໄປເບິ່ງດູ. ເອົາ ອັນນີ້ໄມກ່ອນລະ ຊິໄດ້ຍິນສຽງນີ້ເນາະ. ດົນແລ້ວບໍ່ໄດ້ເຫັນລະບ່າວ ຄິດຮອດເດ້. ດົນໆຊິໄດ້ມາຢ້ຽມມາຢາມນີ້ແຫຼະເນາະ. ວ່າໄປແຕ່ເຊົ້າມັນບໍ່ເຫັນ ເຮົາໄປປະມານ 6 ໂມງນັ້ນແຫຼະ ຊິຮອດໄຮ່ 7 ໂມງກະ. ອັນນີ້ໝາກບວບ ແມ່ນບໍ່ໝາກບວບນີ້? ບໍ່ແມ່ນນະ ໝາກບວບ ບໍ່ແມ່ນ. ໝາກຫຍັງນີ້? ໝາກອຶບໍ່? ໝາກອຶ. ແມ່ນບໍ່ໝາກອຶ? ແມ່ນໝາກອຶໂຕນັ້ນເດ້. ຫຶ? ໝາກອຶແຫຼະໂຕນີ້. ໝາກອຶບໍ່? ໂດຍ ຢູ່ນັ້ນກໍໝາກອຶ. ເບິ່ງເຄືອມັນຄືບໍ່ແມ່ນເນາະ. ໝາກແຕງເດ້ ເບິດແລ້ວບໍ່? ໝາກແຕງໝົດແລ້ວ. ໝົດແລ້ວເນາະ. ບໍ່ມີແລ້ວ. ໂອ້ ອັນນີ້ໝາກສາລີແລ້ວຫວາ? ໂດຍ. ເນາະ. ບໍ່ມີຂອງປູກແລ້ວ. ໂດຍ ເບິດຮຽບຮ້ອຍເນາະ ຂອງປູກ ໂດຍ ຂອງຝັງ. ແຕ່ໂຕນັ້ນຍັງຢູ່ ໝາກແຕງ. ແຕ່ທີ່ນີ້ບໍ່ມີແລ້ວ. ບໍ່ມີແລ້ວ. ເບິ່ງເຂົາຢາກຕາຍແລ້ວ ໂຕ ຕາຍໄປແລ້ວເນາະ. ໂດຍ. ມາຈົນໝາກແຕງຕາຍພຸ້ນແຫຼະ ພີ່ນ້ອງເອີຍ. ດົນແລ້ວບໍ່ເຫັນລະບ່າວ. ເນາະ. ແຕ່ຕອນນັ້ນບ່າວຊຽງມາຍັງໄດ້ກິນຢູ່ໝາກແຕງ. ແຕ່ນີ້ບໍ່ໄດ້ແລ້ວ. ເບິດຄັກແລ້ວເນາະ. ໂດຍ. ແລະມັນເດ້ ມີຫົວຢູ່ບໍ່ມັນນີ້? ຮະ? ຍັງບໍ່ຮູ້ຄືກັນ. ແມ່ນກົນນະບໍ່? ນ້ອງເຮົາໝົດແລ້ວ. ຮະ? ກົນ ນ້ອງເຮົາແຫຼະກົນ. ກົນເບິດລະ? ໂດຍ. ກໍບໍ່ມີແລ້ວເບິ່ງ. ບໍ່ມີຫົວແລ້ວນີ້ເນາະ. ມີບໍ່? ບໍ່ມີນັ້ນແຫຼະ. ຮະ? ບໍ່ມີນີ້. ມີບໍ່? ບໍ່ຮູ້ຄືກັນ. ບໍ່ມີໝົດ ເຂົາເອົາຊິມີ. ໝົດກໍເອົາແລ້ວ. ໂດຍ. ຮະ? ເອົາແລ້ວເຮົາລະກະ ໝົດຮຽບຮ້ອຍ. ມັນຫຍັງກັນເນາະ ຂອງປູກຂອງຝັງລາວ. ເອີ ນີ້ເຮົາຊິປູກຜັກກາດອີກ. ປູກຜັກກາດບໍ່? ໂດຍ ຍັງ. ກົກໝາກກະທັນເນາະ. ໂດຍ ໝາກກະທັນ. ເບົາຈັນນີ້ແຫຼະ ໂດຍ ຊິຊື້ໃຫ້. ຫົວຊິງໄຄ ປູກພໍໄດ້ກິນເນາະ. ຫົວຊິງໄຄ ໝາກເຂືອ ເບົາຊຽງຊິມາຊື້. ນີ້ໝາກເຂືອ ພໍໄດ້ກິນຢູ່ບໍ່ໝາກເຂືອນີ້? ຫຼາຍ ເຮົາປູກໝາກເຂືອ. ເອີ ນີ້ໝາກພິກລະເຮົາປູກນີ້ ຢາກເປັນໝາກແລ້ວ. ນີ້ໝາກກະຖິນເຮົາປູກໝົດ. ກະຖິນກໍປູກໄວ້ເນາະ. ໂດຍ ປູກຫຼາຍຊະນິດກໍໄດ້ກິນຫຼາຍ. ໂດຍ. ໂອ້ ໝາກມ່ວງກຳລັງອອກໝາກເນາະ. ແຕ່ນານໃຫຍ່ເນາະ. ໂດຍ ວ່າຊິກິນແຫຼະ. ເອີ ມື້ອື່ນນີ້ກໍໄປແຕ່ເຊົ້າບໍ່ລະ? ໂດຍ. ຮະ? ມື້ອື່ນກໍໄປຄືເກົ່າ. ທາງໃດ ທາງໄຮ່ເຈົ້າ? ທາງນີ້. ບໍ່ແມ່ນອັນທາງອັນໝ່ອງປ່າມັນເຮົາໄປຕອນນັ້ນ ບໍ່ແມ່ນບໍ່? ທາງນັ້ນນັ້ນແຫຼະ ມັນຂຶ້ນພູຕົວນັ້ນແຫຼະ. ກາຍໄປອີກບໍ່? ໂດຍ ມັນກວ່ານັ້ນ ມັນໄຮ່ເຮົາຄືເຮັດໄຮ່ເກົ່າຕົວນັ້ນຄືກັນນັ້ນແຫຼະ ຕິດນັ້ນນັ້ນແຫຼະ. ໂດຍ ໂດຍ ຕິດອັນວ່າອັນແຖວອັນວ່າອັນສວນມັນນະເນາະ. ໂດຍ. ເອີ ເຫຼືອຕົວເອງກໍເຍາະ. ມື້ອື່ນນີ້ຊິແມ່ນຊິໄດ້ທາງສາມຄົນ. ແມ່ ສາມຄົນ ແມ່ທາງນ້ອງ. ພໍ່ນີ້ຊິໄປດອງ. ໂດຍ ໄປດອງພີ່ນ້ອງ. ດອງພີ່ນ້ອງເນາະ. ໂດຍ. ແມ່ນບໍ່ໄດ້ໄປ ຖ້າວ່າບໍ່ໄດ້ໄປດອງກໍໄປທາງຄືກັນເນາະ. ໂດຍ. ຫາກແຕ່ວ່າຊ່ວງນີ້ແມ່ນກັບມາແລ້ວເນາະ. ໂດຍ. ຍ່າງໄປບໍ່ ຫຼືວ່າຂີ່ລົດ? ຂີ່ລົດນັ້ນແຫຼະ ເອີ ວ່າບໍ່ມີນ້ຳມັນກໍໄປຮັບຈ້າງເຂົາ ວ່າບໍ່ໄດ້ເຮັດໄຮ່ ວ່າບໍ່ມີເຂົ້າກິນນັ້ນແຫຼະ. ຕ້ອງເຮັດຊິມີ ວ່າຍັງເຮັດໄຮ່ຢູ່ ກິນເຂົ້າມື້ກໍບໍ່ໄດ້ຫຼາຍນະ. ບໍ່ເຮັດວ່າຊ້ຳບໍ່ໄດ້ຊ້ຳເຂົ້ານັ້ນ. ໂດຍ. ຍັງເຮັດຍັງກິນຍັງບໍ່ພໍຊ້ຳ. ກິນຊ່ວງນີ້ປະມານຍັງແມ່ນສາມເປົາ ຫ້າເປົານີ້ສ່ຳນັ້ນແຫຼະ ທັງເກົ່າເຮົາປູກ ທັງເກົ່າເຮົາກິນ. ໂດຍ. ແລ້ວບັດນີ້ອັນເດ້ ແບບໄປຫາຂອງຄ້າຂອງຂາຍ ບໍ່ໄດ້ໄປເລີຍຕິຊ່ວງນີ້? ມັນບໍ່ມີແລ້ວ. ບໍ່ມີແນວຂາຍແລ້ວເນາະ. ໂດຍ ມື້ນັ້ນ ມື້ວັນເສົານັ້ນໄປຫາໜໍ່ໄມ້. ໄດ້ບໍ່? ບໍ່ໄດ້ ບໍ່ມີຄົນຊື້. ໂອ້ ມັນຫຼາຍບໍ່ ຫຼືວ່າຈັ່ງໃດ? ມັນບໍ່ໄດ້ຫຼາຍ ມັນບໍ່ມີຄົນ. ຫຶ? ບໍ່ມີຄົນຊື້. ບໍ່ມີຄົນຊື້ໜໍ່ໄມ້. ໂດຍ ວ່າເຂົາຂາຍ ຄົນອື່ນຂາຍຖົງ 30. ເຈົ້າຂາຍຖົງເທົ່າໃດຊະ? ເອົາ 25 ວ່າເຮົາ ຕອນນັ້ນເຮົາລືມບອກວ່າ ໃຫ້ທາງປ້າເຮົາຂາຍ 20 ພັນ ກໍໃຫ້ ເຮົາລືມບອກແລ້ວວ່າ 25 ເດີ ເອົາເດີ ວ່າ 30 ບໍ່ໄດ້ ເຮົາຕົ້ມກິນເດັກ. ກິນຢູ່ໃນໄຮ່ແຕ່ມື້ນີ້. ໂດຍ ໂດຍ. ແຕ່ເຮົາບໍ່ຂາຍ. ມີບໍ່? ບໍ່ມີ. ເອີ ເບິດແລ້ວເນາະ. ໂດຍ. ນ້ອງລາວກົນເບິດແລ້ວພີ່ນ້ອງເອີຍ. ນີ້ຫາກໍກັບມາ ທັນອາບນ້ຳອາບທ່າຈ້ຳບໍ່? ອາບແລ້ວບໍ່? ຍັງ. ເອີ ໃສ່ເສື້ອກ່ອນ ຍັງເມື່ອຍ ຈະນອນກ່ອນ ອາບນ້ຳປະມານ 7 ໂມງແຫຼະ. ໂຕໃຫຍ່ຂຶ້ນບໍ່ຊ່ວງນີ້ ຫຼືວ່າຈັ່ງໃດ? ໃຫຍ່ກວ່າ. ໃຫຍ່ກວ່າແຕ່ກີ້ແລ້ວເນາະ. ໂດຍ. ເລີ່ມເປັນສາວແລ້ວ ມີຜູ້ວ່າມາຈີບແລ້ວໄປຈັກບໍ່? ບໍ່ມີ. ຮະ? ບໍ່ມີ. ຍັງບໍ່? ໂດຍ. ເວົ້າແທ້? ເວົ້າແທ້ ເຮົາບໍ່ງາມ. ຮະ? ມີບໍ່? ມີບໍ່? ອັນ ໃຜ? ເຂົາເອົາສຽມ. ຮະ? ເຂົາເອົາສຽມນັ້ນແຫຼະ ບໍ່ຮູ້. ເອີ ອັນນີ້ກົກບັກຍົມ. ໂດຍ. ຄືຕັດມັນນີ້ນະ? ເຮົາປູກ. ເອົາມາປູກບໍ່? ໂດຍ. ເອົາມາປູກໃໝ່ບໍ່ຕົວນີ້? ໂດຍ. ເອີ. ໂອ້ຍ ເອົາອັນນີ້ແຫຼະຊິກິນເຂົ້າ ບໍ່ມີອາຫານກິນ. ຮະ? ຊິຕົ້ມນີ້? ໂດຍ. ຊິຕົ້ມຜັກ ອັນ ຍອດຜັກສະໄລນີ້. ຂົມເດ້ນີ້ນະ ມັນຕ້ອງແກງອ່ອມໃສ່. ບໍ່ມີໝາກມັນ ບໍ່ເອົາແລ້ວ. ຫຶ? ໝາກມັນຂົມ ເນາະ. ນີ້ໄດ້ແຕ່ສອງອັນ. ເອີ ກິນກັບລາບຜູ້ໃດມັກ ແຕ່ວ່າ ນີ້ກິນກັບໜໍ່ໄມ້ກໍແຊບ. ບໍ່ມີແລ້ວ. ໂດຍ ເບິດແລ້ວເນາະ. ຊິກິນເຂົ້າ. ອັນນີ້ແມ່ນບໍ່ໝາກສາລີ ຄືກົກໝາກເດືອຍໝາກຫຍັງ? ແມ່ນກົກໝາກຫຍັງເດ້ ຄືໝາກສາລີຄືກັນ. ຫຶ? ຄືໝາກສາລີຄືກັນ ກົກໃຫຍ່ກວ່ານັ້ນ. ອັນນີ້ຜັກອີ່ຫຍັງນະເພິ່ນເອີ້ນນະ? ຮະ? ບໍ່ຮູ້ຊື່ຜັກ. ເອົ້າ ຜັກອີ່ຫຍັງເກາະ ເຈົ້າເອີ້ນຕອນນັ້ນນະ? ອີປຸ ອີປຸ ອີ່ຫຍັງບໍ? ສະກິໂຍ ສະກິໂຍ. ບໍ່ແມ່ນສີຫອມ ມີຫົວມັນບໍ່? ມີ. ຈະໄປຕຳແຈ່ວບໍ່? ໂດຍ. ຢູ່ສວນເຮົາຢູ່ນັ້ນກໍມີຄືກັນ ເຮົາປູກ. ໂດຍ ໂດຍ. ມີ. ແຊບເດ້ຜັກ ມັນແຈ່ວເນາະ ຍັງບໍ່ໄດ້ງາມ. ມັນງາມກໍແບບນີ້ຈັກບໍ່ ຜັກນີ້ນະ? ມັນກວ່ານີ້ອີກ ມັນງາມ. ບໍ່? ຍ້ອນວ່າຢູ່ໃບມັນເປັນແນວນີ້ ຫົວມັນໃຫຍ່ກວ່ານີ້ ເຮົາປູກແຕ່ປີກາຍນັ້ນ. ອັນນີ້ເດ້ ຫຍ້າບໍ່ໂຕນີ້? ບໍ່ແມ່ນ. ຮະ? ມັນຄືກັນ. ຜັກອັນດຽວກັນນີ້? ໂດຍ. ເອົາ ໃບມັນຄືບໍ່ຄືກັນ? ມັນແຕກຕ່າງ. ຫຶ? ມັນແຕກຕ່າງກັນ. ຄືຄົນລະແບບ. ຕົວໜຶ່ງບັດຂຽວ ຕົວໜຶ່ງບັດອັນນັ້ນເນາະ. ແຕກຕ່າງກັນເດ້. ເຮົາປູກຢູ່ນີ້ແຫຼະ ເຮົາເອົາແມ່ນຢູ່ນີ້ກ່ອນ ວ່າຈັກໜ້ອຍແລ້ວໄຮ່ເຮົານີ້ ເຮົາປູກຢູ່ໄຮ່ນັ້ນແຫຼະ. ໂດຍ. ຂີງກໍຄືກັນ. ໂດຍ ໂດຍ. ຄ້າຍໆຫຍ້າເນາະ ຕົວນີ້ເນາະ. ຄືບໍ່ແມ່ນຕົ້ນໝາກເດືອຍ. ແຕ່ປີກາຍນີ້ເຮົາປູກຢູ່ໄຮ່ເຮົາຫຼາຍ ໝາກນີ້. ຕົວນີ້ ໄຮ່ເຮົາຕົວນີ້ບໍ່ຂຶ້ນປູກວ່າ ມັນມ່ວນອີ່ຫຼີປີຫາ ຊິໄດ້ໄຮ່ກໍມ່ວນ ຊິໄດ້ເຂົ້າກິນນັ້ນແຫຼະ. ບໍ່ໄດ້ເຮັດໄຮ່ ມັນບໍ່ມີເຂົ້ານັ້ນແຫຼະ ຊິເຮັດແຫຼະຊິໄດ້ເຂົ້າ. ຍັງເຮັດ ຍັງກິນເຂົ້າ ຍັງບໍ່ໄດ້ກຸ້ມຊ້ຳ. ຍັງເຫຼືອຈັກເປົາເຂົ້າຕອນ? ປະມານຫ້າເປົາ ສາມເປົາ ປະມານເຂົ້າເຮົາປູກປະມານ 23 ເປົາ ເຮົາເອົາມ້ຽນໄວ້. ເອົາມ້ຽນປູກ ກິນເຂົ້າປູກແດ່ ບໍ່ມີເຂົ້າ ເອົາມ້ຽນ. ໂດຍ. ພໍຂ້ອຍມ້ຽນຫ້າເປົາ ວ່າຊິເຂົ້າປູກ. ເຂົ້າປູກບໍ່? ໂດຍ. ບໍ່ມີເຂົ້າກິນນະ ຊິຕຳເຂົ້າປູກນັ້ນແຫຼະ. ຕຳເອົາຄືເກົ່າເນາະ ເຂົ້ານີ້ເນາະ. ໂດຍ. ບໍ່ໄດ້ສີເລີຍບໍ່ ຕັ້ງແຕ່ນັ້ນນີ້ ບໍ່ເຄີຍສີບໍ່? ບໍ່ເຄີຍ ວ່າຊິສີເງິນ ວ່າບໍ່ມີເງິນຊິສີ ຊື້ນ້ຳມັນຍັງບໍ່ມີ ຊິໄປໄຮ່ ວ່າເຂົ້າມັນບໍ່ໄດ້ຫຼາຍຊ້ຳ. ໂດຍ. ຈັກໜ້ອຍກໍຕຳເຂົ້າອີກ ຈັກໜ້ອຍ. ຈັກໜ້ອຍນີ້ບໍ່? ໂດຍ. ຕຳນີ້ກິນມື້ອື່ນ. ຕຳມື້ອື່ນກໍກິນມື້ຮື. ໂດຍ. ຕຳມື້ຕໍ່ມື້ບໍ່? ໂດຍ. ຕຳຕອນແລງມື້ນີ້ ມັນໄວ້ກິນຕອນເຊົ້າມື້ອື່ນ. ໂດຍ. ໄດ້ມາຈັກເທື່ອ? ປະມານສອງເທື່ອ. ສອງເທື່ອບໍ່? ຕຳເທື່ອໜຶ່ງນະ? ມື້ກະໜຶ່ງເທື່ອ ບໍ່ມີອາຫານກິນ. ແຕ່ຊ່ວງນີ້ໄປຫາໜໍ່ໄມ້ນັ້ນແຫຼະ. ແກງໜໍ່ໄມ້. ກະຊ່ວງນີ້ໜໍ່ໄມ້ຍັງບໍ່ໄດ້ປົງ ປົງໜໍ່ໄມ້ ໄປຫາໜໍ່ໄມ້ແລ້ວຊິຊື້ເຂົ້າ ເຂົ້າກະໂລນັ້ນ. ໂດຍ ໂດຍ ທຳໜໍ່ໄມ້ ມີກໍໄປຫາໜໍ່ໄມ້ຂາຍເນາະ. ໂດຍ. ໄປຂາຍຢູ່ໃນຫວຽດນັ້ນ. ໂດຍ ໂດຍ. ບໍ່ໄດ້ໄປຫາແຫຼະ ບໍ່ມີນັ້ນແຫຼະ. ຫາກໍບໍ່ມີກິນເນາະ. ໂດຍ. ຈັ່ງໃດຕ້ອງໄດ້ຫາ ກໍໄອ້ຈ້າ ເນາະ. ຕ້ອງໄປຫານັ້ນແຫຼະຊິກິນ. ຢູ່ແຕ່ເຮືອນມັນບໍ່ມີແຫຼະ ອີ່ຫຍັງກໍບໍ່ມີໝົດ. ຈັກຊິກິນຫຍັງຢູ່ແຕ່ເຮືອນເນາະ. ໂດຍ. ຊ່ວງນີ້ນີ້ເຮົາໄປຖາງໄຮ່ແດ່ ມັນກໍບໍ່ຄ່ອຍໄດ້ໄປຫາເນາະ ຂອງຢູ່ຂອງກິນເນາະ. ບໍ່ແລ້ວ ມີແຕ່ໄປໄຮ່ ບໍ່ມີອາຫານກິນ. ນ້ຳ ເອັດເລີ. ມັນຢາກເນົ່າເລີຍຈັກຫົວ. ບໍ່. ຫຶ? ມັນບໍ່ ກົນແນ່ນີ້ ບໍ່ຫົດນ້ຳມັນກໍໄດ້. ເອົາໂຕນີ້ກ່ອນ ຈັກໜ້ອຍກໍເຮັດໃໝ່ອີກ ປູກ ມັນອອກ ປູກຄືເກົ່າ. ເຈົ້າຕ້ອງກົນໄວ້ນີ້ ຕ້ອງກົນໄວ້ເລີຍນີ້ ມັນເປັນຫົວເດ້ນີ້. ຖ້າຫົດ ຊິປູກຢູ່ໄຮ່. ຖ້າຫົດມັນຊິເນົ່າ. ມັນບໍ່ ມັນງາມແລ້ວແຫຼະ. ເອີ ນີ້ມັນນັ້ນແລ້ວ ມີແຕ່ກົນໄວ້ເລີຍ ກົນຕາກແຫ້ງໄວ້ ໂຕນີ້ມັນຫົວໃຫຍ່ແລ້ວ. ຫອມອີ່ຫຼີ. ນີ້ເດ້ ເພາະວ່າມັນໄດ້ເວລາກົນແລ້ວເດ້ນີ້ນະ. ເສັດ. ກົນໄວ້ເລີຍ. ເອົາໄປຕຳແຈ່ວເນາະ. ຕຳແຈ່ວບໍ່ມີ. ຮະ? ຊິກິນຫຍັງ? ບໍ່ມີແນວກິນບໍ່? ບໍ່ມີ ມີແຕ່ໂຕນີ້ ກິນດຽວໄດ້ ຍັງກິນຍັງບໍ່ອີ່ມຊ້ຳ. ເຮີ້ຍ ມະເຂືອນະ ຄືນ້ອຍແທ້. ປິດມັນຍັງມັນນ້ອຍ ມັນຊິໄດ້ກິນ ເປັນຕາກິນຢູ່ບໍ່? ບໍ່ມີອາຫານກິນກໍເອົາ ເມື່ອແຕ່ໄຮ່ບໍ່ມີອາຫານກິນ ເມື່ອຍກໍເມື່ອຍນັ້ນແຫຼະ. ໝາກອຶກໍບໍ່ມີ. ບໍ່ມີຫຍັງເລີຍ. ບໍ່ມີ ມື້ນັ້ນກໍໂຕໜຶ່ງ ບໍ່ເອົາແລ້ວ. ນີ້ກໍເຮົາປູກໝົດ. ໂອ້ ຜັກອັນນີ້ມັນເປັນຜັກກະແຍງບໍ່ນີ້? ໂດຍ. ຜັກກະແຍງຫວຽດເຫລອ? ກະແຍງເຮົານີ້ເອງ. ມັນບໍ່ຫອມເລີຍເນາະ. ຫອມແລ້ວ ຜັກກະແຍງຕົວນີ້ຫອມ. ບໍ່ ບາບາມັນບໍ່ຄ່ອຍຫອມເບິ່ງ. ມີໜໍ່ໄມ້ແລະແຊບແກງ. ເບິ່ງ ນີ້ຄືຜັກກະແຍງຫວຽດພີ່ນ້ອງ ຫອມແຕ່ມັນບໍ່ແຮງເນາະ. ໂດຍ ຢ່າໃສ່ຫຼາຍ ມັນຂິວນະ. ຫອມຢູ່ ແຕ່ວ່າມັນບໍ່ຢາກແຮງຊ່ຳ ໃສ່ຫຼາຍ ຢ້ານມັນບໍ່ໄດ້ແຊບເນາະ ກັບໜໍ່ໄມ້ນີ້. ນີ້ຄືຜັກກະແຍງເດີພີ່ນ້ອງ ຜັກກະແຍງຫວຽດ. ເບິ່ງ ໄປເອົາໝາກຖົ່ວ ໝາກຖົ່ວກ່ອນນີ້ນະ. ເພາະວ່ານ້ຳຂອງນ້ຳລະໄຫຼລົງມານີ້ເດ້ ແລ້ວກໍນ້ຳອັນນີ້ແດ່ ມັນໄດ້ງາມເນາະ. ເອົາ ເຮັດເຮືອນຄົວ ອັນ ໝ່ອງອັນລ້າງຈານຢູ່ນີ້ບັດນີ້ເນາະ. ໂດຍ ມັນສະບາຍແຫຼະ ຕັກນ້ຳກໍຢູ່ນີ້ ຕັກນ້ຳຢູ່ນີ້ເລີຍ. ໂດຍ ໝາກອຶກໍບໍ່ມີ ຈະກິນຫຍັງນີ້ແຫຼະນີ້. ໂດຍ ໂດຍ ຖາກຢາງບົງຂອງປີນີ້ບໍ່ນີ້? ໂດຍ ປີນີ້ໝົດນີ້. ອັນນີ້ກໍແມ່ນປີນີ້ໝົດເລີຍ. ໂດຍ ຈັກໜ້ອຍຈັ່ງຕຳເຂົ້າເນາະ. ໂດຍ ຕຳເຂົ້າກ່ອນ ຈັກໜ້ອຍບໍ່ໄດ້ຕຳ ບໍ່ມີເຂົ້າກິນເລີຍ ຊິໄປມື້ອື່ນ. ບໍ່? ໂດຍ ແມ່ນຫຍັງຊະນີ້ນະ? ໂຕນີ້ ເຂົ້າ ເຂົ້າຊິຕຳນີ້ບໍ່? ໂດຍ ເອົາ ຕຳ ຕຳ ຕຳເນາະ ດຽວບໍ່ມີເຂົ້າກິນນະ. ໂອ້ຍ ບໍ່ມີມັນນະມິ. ດຽວບ່າວຊິເອົາໝີ່ໃຫ້ຕົ້ມເນາະ. ມີຕິດລົດມາຢູ່ ຕຳເຂົ້າ ນີ້ກໍມີເຂົ້າ ເຮົາປູກກວ່ານີ້ອີກ. ບໍ່ໄດ້ຕຳຈັກໜ້ອຍ ມື້ອື່ນຊິຫິວເຂົ້າແຫຼະ ບໍ່ມີອາຫານກິນຊ້ຳ ເຂົ້າກິນກໍຍັງບໍ່ມີອີກ. ຕາມບ້ານນີ້ ມາຕອນແລງມື້ນີ້ແລ້ວຫວາ? ເບິດບໍ່? ໂດຍ ໝົດແລ້ວ. ຫຼືວ່າມາເບິດແຕ່ອັນຄືນນີ້? ໝົດ ໝົດເທື່ອໜຶ່ງແລ້ວ. ຕຳມື້ນີ້ກໍມາມື້ນີ້ ຕຳມື້ນີ້ມາມື້ນີ້ເນາະ. ນີ້ ພໍສ່ຳນີ້ ມື້ອື່ນນີ້ໄປທາງໄຮ່ທາງສວນຕໍ່ເນາະ. ມີໃຜມານອນນຳດຽວນີ້? ບໍ່ມີໃຜມານອນນຳບໍ່? ໝູ່ເຮົານອນ. ໃຜ? ນີ້ແຖວບ້ານນີ້ເຂົານອນ ນອນກັບນ້ອງເຮົາ. ຈັກຄົນ? ມື້ປະມານຫ້າຄົນນີ້ແຫຼະ ນອນນຳກັນ ທັງເບິດນະ. ໂດຍ ມານອນສາມຄົນ. ໂດຍ ຕຳເຂົ້າກ່ອນ ຕຳມື້ຕໍ່ມື້ເອົາ ບໍ່ຕຳກໍບໍ່ໄດ້ກິນເນາະ. ໂດຍ ບໍ່ໄດ້ຕຳ ຈັກໜ້ອຍກໍຊິກິນຫຍັງອີກ. ຕ້ອງຕຳເອົາ. ມັນບໍ່ຫຼາຍໂພດບໍ່? ບໍ່ ຢ້ານວ່າຢ່າມັນລົ້ນຄົກ. ພໍດີສ່ຳນີ້ແຫຼະສາຍ. ພໍດີສ່ຳນີ້ບໍ່? ໂດຍ ພັກຜ່ອນມີແຕ່ວັນທິດນັ້ນແຫຼະ ພັກຜ່ອນ. ເຮັດມັນໄວ ຈັກໜ້ອຍກໍເຮັດຄືເກົ່າ. ຈັກໜ້ອຍກໍເສຍຫຍ້າອີກ. ເສຍຫຍ້າມັນຕົ້ນນະ? ໂດຍ ປະມານຍັງ 2 ປີເຮົາເຮັດກໍແລ້ວແລ້ວແຫຼະ ບໍ່ມີບ່ອນເຮັດແລ້ວ. ດຽວອີກປີນີ້ກັບອີກປີໜ້າບໍ່? ໂດຍ ປີນີ້ແລ້ວກໍປີໜ້າອີກປີໜຶ່ງ. ໂດຍ ແລ້ວແມ່ນຈົບ. ຈົບ ເພິ່ນບໍ່ໃຫ້ປູກ. ໂດຍ ເຂົາຊິປູກເອງອີກ. ເຮົາຕ້ອງຫາໝ່ອງໃໝ່ປູກ. ຍັງບໍ່ມີ ຈັກປູກບ່ອນໃດ. ບໍ່ມີແລ້ວ. ມີແຕ່ໄປຮັບຈ້າງເຂົານັ້ນແຫຼະ. ຄັນບໍ່ມີກໍບໍ່ໄດ້ປູກເນາະ. ໂດຍ ໄປຮັບຈ້າງເນາະ. ເມື່ອກໍໄປຮັບຈ້າງເຂົາອີກ. ໂດຍ ມີຮັບຈ້າງກໍໄປຮັບຈ້າງເຂົາ ຊິຊື້ເຂົ້າ. ທາງເຈົ້ານີ້ໄປຮັບຈ້າງໄດ້ບໍ່ ມື້ລະແສນ? ໄດ້. ເພິ່ນໃຫ້ຢູ່ບໍ່? ກໍໃຫ້. ສ່ຳນ້ອງເຮົານີ້ຄືກັນ. ຄືໄປຮັບຈ້າງປູກມັນປູກຫຍັງເນາະ. ໂດຍ ແຕ່ມື້ນັ້ນກໍຄືກັນ ເຮົາໄປຮັບຈ້າງ ໄປກົນມັນມື້ນັ້ນ. ຮັບຈ້າງກົນ. ໂດຍ ໄປຢູ່ບ້ານກະດັບນັ້ນ. ໂອ້ ບ້ານກະດັບ. ໂດຍ ມື້ນັ້ນແມ່ເຈົ້າໄປອັນຮັບຈ້າງປູກເອື້ອຍມື້ນັ້ນ ຢູ່ບ້ານກະດັບ. ໂດຍ ເຮືອນສາວກອງມີຈັກບໍ່? ເນາະ ຮະ ຈັກບໍ່? ເຮືອນໃຜ? ສາວກອງມີ. ເອີ ແຕ່ດົງນາກີ. ນ້ອງໃຈດີ ຈັກບໍ່? ໂດຍ ແມ່ເຈົ້າໄປຮັບຈ້າງປູກຕອນນັ້ນເດ້ ມື້ລະແສນເນາະ ຮັບຈ້າງປູກມັນເດ້ ໄດ້ປະມານ 2 ທິດ 2 ທິດແລ້ວລະ 2 ທິດປາຍລະ. ປະມານເຮົາປູກຄືຂອງເຮົານີ້ປະມານຈັກມື້ເຮົາປູກ? ຫຶ? ປະມານ 3 ມື້ 4 ມື້ນັ້ນແຫຼະເຮົາປູກ. ຍັງເສຍຫຍ້າ ຫຍ້າກໍຫຼາຍຢູ່ ຍັງເຮັດວຽກຍັງບໍ່ແລ້ວໝົດ. ໂດຍ ມັນກະລຸກສັກເຕີ ວຽກແລ້ວກ່ອນເນາະ. ອຶບ ໄປ ຕຳ ຕ ຕຳ ມັນຫຼາຍໂພດ ເຂົ້າມັນໄດ້ລົ້ນນີ້ນະ. ແກະໄປຊະເນາະ. ເຂົ້າຫຼາຍໂພດລະ. ຊິໜ້ອຍ ເອົາອອກ ບໍ່ມີເຂົ້າກິນນັ້ນແຫຼະ. ມັນເຜືອດອອກເບິດນະ. ເສຍດາຍເຂົ້ານັ້ນແຫຼະ. ຕ້ອງເອົາອອກກ່ອນ ມັນຢາກຫຼາຍໂພດ. ດົນແລ້ວບໍ່ໄດ້ເຫັນລະບ່າວ. ໂດຍ. ຄິດຮອດ. ແລ້ວມາຍາມໃດເຈົ້າກໍບໍ່ຢູ່. ມີແຕ່ໄປແຫຼະຊ່ວງນີ້ ປະມານວັນທິດ ຊ່ຳນີ້ເຮົາເມືອປະມານ 4 ໂມງນັ້ນແຫຼະ ເມືອແຕ່ໄຮ່. ມາເຫັນກະເພາະພີ່ນ້ອງເນາະ. ແຕ່ຊ່ວງນີ້ວ່າມີແຕ່ເຮັດວຽກແຫຼະ ບໍ່ໄດ້ຢູ່ເຮືອນ. ບໍ່ຄ່ອຍໄດ້ຢູ່ເຮືອນເນາະ. ໂດຍ ວ່າຍາມໜໍ່ໄມ້ມີແຕ່ໄປຫາໜໍ່ໄມ້ນັ້ນແຫຼະ ປະມານສອງເທື່ອສາມເທື່ອໄປຫາ. ໂດຍ ໂດຍ. ບໍ່ໄດ້ໄປຫາ ບໍ່ມີເຂົ້າຊິກິນ ກໍໄປຫານັ້ນແຫຼະ. ວ່າຊິຢູ່ເຮືອນ 1,000 ກໍຍັງບໍ່ມີ. ຖາງໄຮ່ແຕ່ເຊົ້າຈົນຄ່ຳ ກັບມາກໍຕຳເຂົ້າ ພີ່ນ້ອງເອີຍເນາະ. ບໍ່ຕຳກໍບໍ່ມີເຂົ້າມາເນາະ ຊິຈ້າງສີເອົາກໍ ມັນເຂົ້າເຮົາບໍ່ຫຼວງບໍ່ຫຼາຍເນາະ. ຊ່ວງນີ້ບໍ່ຫຼາຍ ເຂົ້າຍັງໝົດແລ້ວ. ເຮັດມັນແລ້ວ ເຮັດໄຮ່ນີ້ ໂອ້ ມັນຍັງໝົດ ວ່າໄປຮັບຈ້າງເຂົາອີກ. ໃຫ້ແລ້ວຂອງເຮົາເອງກ່ອນເນາະ. ໂດຍ. ໄປຫາຮັບຈ້າງເນາະ. ນີ້ກໍໄປຮັບຈ້າງແດ່ ວ່າຊິເຮັດໄຮ່ແດ່. ໂດຍ. ວ່າເມືອຕອນຕຳເຂົ້າອີກມັນເມື່ອຍ. ມາກໍຕຳເຂົ້າກໍເມື່ອຍແລ້ວເນາະ. ໂດຍ ເມື່ອຍກໍອົດເອົານັ້ນແຫຼະ ບໍ່ໄດ້ອົດ ບໍ່ມີເຂົ້າກິນ. ໂດຍ ອົດກໍບໍ່ມີເຂົ້າກິນຄືວ່າແຫຼະເນາະ ຖ້າເຮົາບໍ່ເຮັດເນາະ. ເຮົາກໍດີໃຈແຫຼະ ຊິໄດ້ເຮືອນຫຼັງໃຫຍ່ຄືໝູ່. ໂດຍ ໂດຍ. ທາງຜູ້ໃຫຍ່ໃຈດີທີ່ມາຊ່ອຍຄອບຄົວເຮົາ ໄດ້ຢູ່ສະບາຍແລ້ວເນາະ. ໂດຍ. ແພງບໍ່ ເສຍຄ່າໄຟເດືອນໜຶ່ງເທົ່າໃດ? ບໍ່ຮູ້ຄືກັນ ເຮົາບໍ່ໄດ້ເສຍ ຢູ່ໃນມີຕູ້ ເຮົາບໍ່ໄດ້ຢູ່ເຮືອນ. ໂດຍ ເລີຍບໍ່ຮູ້ເນາະ. ໂດຍ. ຖ້າຢູ່ເຮືອນກໍຊິຮູ້ຢູ່ເນາະ. ເພາະວ່າຄ່າໄຟກະສອງເຮືອນເນາະ ເຮືອນສາວເພັດເນາະ. ໂດຍ. ມາຕໍ່ນຳ ກໍເລີຍເສຍນຳກັນເນາະ. ຍັງງາມຄືເກົ່າພີ່ນ້ອງ ອ່ອງຕ້ອງຢູ່ໄດ໋ເນາະ. ປ່ຽນເນາະ ສີຍັງດັ່ງເດີມຢູ່. ໂອ້ ເພື່ອຊິຜຸຊິພັງຊິເພນີ້ອີກຫຼາຍປີເນາະ. ຍັງງາມ ສີງາມ. ເມື່ອຍ ເມື່ອຍແລ້ວບໍ່? ໂດຍ. ເມື່ອຍກະພັກກ່ອນເນາະ. ເມື່ອຍກະພັກ ຄ່ອຍຕຳໄປ. ເມື່ອຍແລ້ວຖາງໄຮ່ເນາະ. ໂດຍ. ເຈັບມືບໍ່ຖາງໄຮ່? ເຈັບມື ແຕ່ມື້ນີ້ນ້ອງເຮົາລົ້ມສອງເທື່ອ. ລົ້ມ? ໂດຍ. ເປັນຫຍັງ? ມັນລົ້ມ ເສັ້ນທາງມັນຍາກ. ທາງມັນຍາກເລີຍລົ້ມ? ໂດຍ. ແຕ່ຊ່ວງນີ້ວ່າຍາມເຮົາຮູດເຂົ້ານັ້ນແຫຼະ ມັນຍາກກວ່າ ທາງຝົນຕົກແດ່ ຊິໄປໄຮ່. ແຕ່ຊ່ຳນັ້ນພໍ່ຂ້ອຍນອນຢູ່ນັ້ນອີກ. ໂດຍ ໂດຍ ເນາະ. ວ່າເຮົາເມືອໄປຕຳເຂົ້າກັບນ້ອງ. ມື້ອື່ນກໍໄປຄືເກົ່າແບບນັ້ນນັ້ນແຫຼະ. ໂດຍ ເອົາ ໄປຊັ້ນ ໂຈະກ່ອນ ດຽວລາວວ່າເອົາໝີ່ຕົ້ມແກ້ເມື່ອຍ. ໂອ້ຍ ໂອ້ຍ ຕຳຖ້າລະເນາະ ມາພີ້ ມາ. ໂອ້ຍ ລາວວ່າມາເບິ່ງ ຊ່ວງນີ້ກໍຫຼໍ່ອີກ. ຫຼໍ່ບໍ່? ຫຼໍ່ແດ່ແຫຼະ. ຄືນ ນີ້ເຮົາຂູດແຕ່ມື້ວານນີ້. ຂູດວານນີ້ບໍ່? ໂດຍ. ວ່າເມືອແຕ່ໄຮ່ ວ່າຂູດນີ້ອີກ ບໍ່ໄດ້ຂູດນີ້ກໍຕຳເຂົ້າ. ລາວບໍ່ກິນບໍ່ປີນີ້? ບໍ່ຮູ້ຄືກັນ. ສອງອັນພຸ້ນເນາະ ປ່ອຍໃຫ້ຍາວເລີຍ. ຂອງຄົນອື່ນເຮົາບໍ່ມີ. ຂອງເຈົ້າບໍ່ມີເນາະ? ໂດຍ ມີແຕ່ຢູ່ສວນມັນນີ້ແຫຼະ. ຂອງເຂົາຄືກັນວ່າ ເຮົາແດ່ກິນເຂົ້າແດ່. ມາ ໄດ້ເຂົ້າມາແຕ່ເຫິງແລ້ວພີ່ນ້ອງເອີຍເນາະ. ໝາກມ່ວງກຳລັງອອກ. ໂອ້ຍ ເບິ່ງ ເບິ່ງ. ໂອ້ຍ. ເອົາ ໃຫ້ເບິດແກັດໂລດ. ຂອບໃຈເດີ. ຈະໄດ້ກິນໝີ່ແລ້ວແຫຼະ ບໍ່ໄດ້ເມື່ອຍແລ້ວ. ດີໃຈແລ້ວ ຊິກິນໝີ່. ໂດຍ ໂດຍ ໄປ ຊັ້ນລະບ່າວຊິອອກກ່ອນເດີ ຊັ້ນເດີ. ໂດຍ. ຢູ່ດີມີແຮງ ມື້ໜ້າມື້ໃນມາຢ້ຽມຢາມໃໝ່ເດີ. ຂອບໃຈເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງ FC ທາງລະບ່າວບຸນ ທາງທີມງານໝົດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບຄຸນຂອບໃຈເດີ ທີ່ມາຊ່ວຍຄອບຄົວເຮົາ. ຂອບໃຈເດີ. ໂອ້ຍ ເນາະ ສະບາຍດີ ສະບາຍດີ. ເອົາໄມ້ມາກ່ອນ. ໄປ ໄປ ບາດນີ້ ໄປຕຳເຂົ້າຕໍ່. ຕຳແລ້ວລະຕົ້ມເດີ. ໄປໆ ຊະພີ່ນ້ອງເນາະ ສຳລັບຄລິບນີ້ກໍມາຢ້ຽມມາຢາມຖາມຂ່າວຖາມຄາວເນາະ ນ້ອງໆເພິ່ນກໍໄປທາງໄຮ່ທາງສວນພີ່ນ້ອງເອີຍເນາະ ມາກໍຕຳເຂົ້າຕໍ່ເນາະ. ໄປພີ່ນ້ອງເອີຍ ບັນຍາກາດຍາມຄ່ຳຍາມແລງເນາະ. ເອົາ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເນາະ ພົບເຈີກັນໃໝ່ ຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມຮັບຊົມໄປເດີພີ່ນ້ອງເນາະ. ສະບາຍດີ ບາຍບາຍ ໄປເນາະ ໂອ້ ໄປ.